ເມື່ອຍບໍ່ ເມື່ອຍບໍ່? ບໍ່ ບໍ່ເມື່ອຍ. ຮະ? ບໍ່ເມື່ອຍ. ເຂົາວ່າຢ້ານເຈົ້າຮ້ອນ. ບໍ່ ບໍ່ໄດ້ຮ້ອນ. ເຈົ້າຮ້ອນນຳເສື້ອອັນກັນຝົນເຈົ້ານີ້. ເຢັນ ເພາະວ່າບໍ່ໄດ້ແດດ. ເອົ້າ ມັນອ້າວເດ້ ມັນອົບອ້າວເດ້ ອາກາດອົບອ້າວແຮງເດ້. ໂດຍ. ຈັກເມື່ອຍແນວໃດ ປອບເອີຍ ມັນຮ້ອນເດ້. ໂດຍ. ເອົາ ກະພີ່ນ້ອງເອີຍ ດີໃຈນຳປອບປີ້ເພິ່ນ ພີ່ນ້ອງເອີຍເນາະ. ມາ ພີ່ນ້ອງເອີຍເນາະ ເປີດພາບມາ ກໍມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມ. ເພີ່ມເຕີມຄືເຂົ້າມາຫາທາງນ້ອງປອບປີ້ອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ທາງທີມຊ່າງເພິ່ນກະເຮັດໂຄງຫຼັງຄາແລ້ວແລ້ວ ພີ່ນ້ອງເອີຍເນາະ. ທາງບ່າວບຸນສາລະວັນເພິ່ນກະໄປສັ່ງອັນນ່າ ແຜ່ນລູຊິງແຫຼະ ພີ່ນ້ອງເອີຍເນາະ. ທາງຊ່າງເພິ່ນພາກັນມຸງຊົ່ວຄາວ ພີ່ນ້ອງເອີຍເນາະ. ເອົາແພບັດມຸງເນາະ ບໍ່ໃຫ້ຝົນຕົກໃສ່ ເພື່ອວ່າໃຫ້ເຮັດງານໄດ້ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍເນາະ ສັ່ງໄມ້ພາສາລາມາກໍຝົນຕົກຮ່ຳເລີຍ. ເຮືອນນ້ອງປອບປີ້ກໍໄດ້ ແຮງເລີຍເດ້ ຝົນຕົກ ພີ່ນ້ອງເອີຍເນາະ. ນ້ອງປອບເພິ່ນເຮັດຫຍັງເດ້ນະເນາະ ພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍເນາະ. ບ່ອນນີ້ສົງໄສເປັນດິນໝ່ອງຖົມໃໝ່ ພີ່ນ້ອງເອີຍເນາະ. ສະບາຍດີນ້ອງປອບ. ສະບາຍດີເດີ ທັງ FC ປ້າລຸງ. ໂດຍ ໂດຍ. ອັນນີ້ໝ່ອງດິນຖົມໃໝ່ບໍ່? ແມ່ນ. ແຕ່ພໍລົດຂ້ອຍຂັບມາຈັ່ງເມີນອີ່ຫຼີ ເມີນຕະເລີດເຕີດໄປເລີຍກີ້ນີ້ນະ. ແມ່ນ. ອໍ ພີ່ນ້ອງເອີຍເນາະ. ໂດຍ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ກິນແລ້ວຮຽບຮ້ອຍເນາະ. ໂດຍ. ແບບນີ້ແຫຼະພີ່ນ້ອງເອີຍ ຝົນຕົກມັນລົດຢາກເປື້ອນໆແດ່ເນາະ. ໂດຍ. ຊ່າງເພິ່ນນັ້ນເຮັດໂຄງແລ້ວແຫຼະເນາະ. ໂດຍ. ເຮັດຫຍັງຕໍ່ບັດນີ້ນະຕູ້? ມີແຕ່ເຮັດໄມ້ເຮັດນີ້ແຫຼະ ກົກໄມ້ກໍບໍ່ໄດ້ ເຮັດຕັດອັນນັ້ນກໍບໍ່ໄດ້ ຊິໃສ່ພັດລົມກໍບໍ່ໄດ້ ມັນເມີນ. ມັນເມີນບໍ່? ໃສ່ພັດລົມກໍບໍ່ໄດ້ບໍ່? ເອີຍ ຝົນຕົກແຮງບໍ່ທ່ານນີ້ປອບ? ແຮງ. ຮະ? ແຮງ. ແມ່ນແລ້ວ ຝົນຕົກແຮງ. ແຮງໄປເລີຍເນາະ. ໂດຍ. ທາງບ້ານດົງກໍແຮງຂະໜາດເລີຍພີ່ນ້ອງເອີຍ ຝົນ. ເຮັດຕົວໃດມັນເຮັດໄດ້ກໍເຮັດໄປເນາະ ພີ່ນ້ອງເອີຍ ເພາະວ່າອັນຝົນຕົກແລ້ວ ອັນໄມ້ມັນຢາກລື່ນລາວວ່າເນາະ ກໍເລີຍເຮັດງານບໍ່ຄ່ອຍສະດວກປານໃດ. ຊິໃສ່ພັດລົມກໍໃສ່ຍາກພີ່ນ້ອງເອີຍເນາະ. ໂອ້ ແບບບ້ານນ້ອງປອບນີ້ ໃຊ່ ຄັກຢູ່ພີ່ນ້ອງເອີຍເນາະ. ສັງກະສີມັນກໍຊິຕົກປະມານພີ້ແຫຼະ. ເບິ່ງຊາຍຄາມັນຢູ່ໝ່ອງໃດເຮືອນນ້ອງປອບ. ຊາຍຄາມັນກໍຊິຕົກລົງໝ່ອງນີ້ແຫຼະ ປະມານໝ່ອງນະ ໝ່ອງເຈົ້າຖົມແມ່ນນັ້ນແຫຼະເນາະ. ອັນນີ້ໝ່ອງໄມ້ຕົວນັ້ນພໍດີເລີຍ. ມາເບິ່ງມຸມທາງນີ້ນະປອບ. ມາແຍງເບິ່ງເຮືອນນ້ອງປອບຄັກໆກ່ອນພີ່ນ້ອງເອີຍເນາະ. ດັງມັນນີ້ປະມານຈັກ ປະມານແມັດໜຶ່ງບໍ່? ບໍ່ຮູ້. ນັ້ນໜ້າຊິປະມານແມັດໜຶ່ງແຫຼະພີ່ນ້ອງເອີຍເນາະ. ໂດຍ. ເຮືອນນັ້ນນະ ເຮືອນນ້ອງລ້ຽງປະມານ 80. ໂດຍ. ເຮືອນນ້ອງປອບແມັດໜຶ່ງ. ພີ່ນ້ອງເອີຍເນາະ ແມັດໜຶ່ງ ຫຼືວ່າ 90 ເຊັນກໍໂອເຄແລ້ວ. ໂດຍ. ພີ່ນ້ອງເອີຍ ພໍດີງາມເນາະ. ໂດຍ. ແມັດໜຶ່ງກໍໂອເຄຢູ່ພີ່ນ້ອງເອີຍເນາະ ກໍຊິເຫັນປະມານນີ້ເນາະ ຄວາມສູງ ຄວາມເບີດ ຄວາມເບີດ ມັນຊິເປັນກະເທີບໝາແງນເດ້ ຢູ່ບ້ານເຮົາຮ້ອງເນາະ. ໂດຍ. ຊົງນີ້ນີ້ເຂົາເຈົ້າຮ້ອງອັນນ່າ ກະເທີບໝາງອນ. ໂດຍ. ຢູ່ບ້ານເຮົາຮ້ອງອັນນ່າ ນີ້ໝາມັນຊິນັ່ງແບບນີ້ເດ້. ປັອບປີ້. ໂດຍ ແມ່ນ. ເຫັນບໍ່ ເວລາເພິ່ນນັ່ງເພິ່ນຊິເງີຍໜ້າເດ້. ໂດຍ. ຫຼືວ່າຊົງໂມເດີນ. ໂດຍ 80 80 80 24 28 30 140 ພວກຍາວກໍ 140. ໄດ້ຫຍັງກິນເຂົ້າ ປັອບປີ້? ຜັກ. ຮະ? ລວກຜັກ. ລວກຜັກ. ທາງຊ່າງເພິ່ນກໍກິນຜັກຄືກັນ ເຮົາລວກກໍກິນ. ກັບມາຈັກໂມງໄປອັນນ່າ ນະມັດສະການ? ອໍ ໄປລວມ. ບໍ່ທັນໄປຊ້ຳ. ເອົາ ຕອນເຂົາເຈົ້າມາສົ່ງໄມ້ ເຈົ້າວ່າເຈົ້າຊິໄປ ເຈົ້າບໍ່ໄດ້ໄປຊ້ຳ? ໄປແປັບດຽວແລ້ວເຂົາເຈົ້າລະ ເຈົ້າແລ້ວກ່ອນ ເລີກແລ້ວ. ເຮົາກໍມາເຮືອນ. ບໍ່ແລງໄປໃໝ່ບໍ່? ໂດຍ. ເອົາຊະເນາະ. ໂດຍ. ແຖວນີ້ນະສັບເລີຍ. ນີ້ມັນຂຶ້ນມາເບິດແລ້ວນີ້ ຈັກໜ່ອຍເຕັມຢູ່ ຍຸງຫຼາຍໄດ໋ ຫຍ້າຫຼາຍນີ້. ແມ່ນ. ເອົາ ໃກ້ແລ້ວພີ່ນ້ອງເອີຍເນາະ ໃກ້ຊິໄດ້ມຸງແລ້ວ. ບ່າວບຸນສາລະວັນເພິ່ນສັ່ງອັນນ່າ ແຜ່ນລູຊິງມາແລ້ວເນາະ ອີກບໍ່ດົນດຽວເພິ່ນກໍມາສົ່ງແລ້ວພີ່ນ້ອງເອີຍ. ສີຫຍັງຕົກລົງເລືອກ? ສີຟ້າ. ສີຟ້າບໍ່? ໂດຍ. ງາມຄືກັນສີນັ້ນກໍໄດ້. ໂດຍ. ພໍດີແຫຼະ ຕັດກັນກັບໄມ້ພາເຊລາພີ່ນ້ອງເອີຍເນາະ ໄມ້ພາເຊລາສີເປືອກມົງຄຸດ ຫຼືວ່າສີບ້ານເຮົາຮ້ອງສີຫຍັງ? ສີຕະໝູ. ສີຕະໝູ. ໂດຍ. ພີ່ນ້ອງເອີຍເນາະ ມື້ວານນີ້ບໍ່ໄດ້ມາຫານ້ອງປັອບເລີຍ ມື້ວານນີ້ບໍ່ໄດ້ເຂົ້າມາເບິດມື້ເລີຍພີ່ນ້ອງເອີຍເນາະ. ມື້ນີ້ມາ ເອົາ ສອງເທື່ອນີ້ແຫຼະພີ່ນ້ອງເອີຍເນາະ. ທາງຊ່າງເພິ່ນກຳລັງພາກັນອັນນີ້ຢູ່ ໃສ່ໝ່ອງປິດທວນນັ້ນແຫຼະພີ່ນ້ອງນະ ໝ່ອງໃສ່ໄມ້ພາເຊລາຢູ່ເທິງພຸ້ນເນາະ. ນ້ອງປັອບປີ້ເພິ່ນ ບ່າວຕະໂລະກໍມາ. ຕະໂລະນີ້ຄືເຫງົານອນຕະຫຼອດເລີຍ ຕະໂລະນີ້ເນາະ ຄືເຫງົານອນຕະຫຼອດເວລາເລີຍ. ເປັນຫວັດບໍ່? ໄມ້ແມ່ບັນໄດນີ້ ຕ້ອງໄດ້ສັ່ງມາໃໝ່ເນາະ. ໂດຍ. ຍັງເຫຼືອຢູ່ອັນດຽວນີ້ລະວະ ທີ່ວ່າເພິ່ນຍັງບໍ່ໄດ້ໃຊ້. ຂ້ອຍບໍ່ຮູ້ຄືກັນ. ແທກໄປແທກໄປເນາະ. ບັດປູກ່ອນຈະຂຶ້ນໄປເນາະ ປອມເນາະ. ໂດຍ. ຂຶ້ນໄປເບິ່ງຢູ່ເທິງເປັນອັນໃດ ຂຶ້ນໄປຈັກເທື່ອລະ? ໂອ້ຍ ຫຼາຍເທື່ອແລ້ວ. ເຈົ້ານະ? ແມ່ນ. ຂຶ້ນໄປຈອບຫຼາຍເທື່ອແລ້ວ. ແລ້ວກໍຂຶ້ນຕະຫຼອດຫັ້ນແຫຼ້ວ ຢູ່ຫັ້ນເລີຍບາງເທື່ອ. ເຈົ້າຫະ? ໂດຍ. ເປັນໃດແນມລົງມາຂຶ້ນໄປ? ງາມ. ສູງບໍ່? ແມ່ນ ເຮົາເຫັນແບບສູງລະກໍງາມ ເຮົາເຫັນ. ຄັກເນາະ. ໂດຍ. ຄັກຢູ່ ເຮືອນນ້ອງປັອບເພິ່ນກໍໄດ້ແບບໄດ້ຊົງພີ່ນ້ອງເອີຍເນາະ. ໂດຍ. ແບບມັນບໍ່ໄດ້ຕ່ຳຫົວຫັ້ນນະເນາະ. ໂດຍ. ຖ້າບໍ່ປ່ຽນເສົານີ້ລຽບຮ້ອຍເນາະ. ໂດຍ. ເຕ້ຍຄັກພີ່ນ້ອງເອີຍ. ໂອ້ ແໜ້ນໜາຄັກເດ້ນີ້ເນາະ. ໂດຍ. ເພາະວ່າເພິ່ນເຈາະຮູແລ້ວເພິ່ນກໍຝັງລົງໄປເລີຍພີ່ນ້ອງເອີຍເນາະ. ໂດຍ. ປະມານນີ້ແຫຼະເນາະ. ໂດຍ. ເສົາໃຫຍ່ ຖ້າເສົາອັນໜ້າ 18 ນີ້ຄັກພີ່ນ້ອງເອີຍເນາະ. ໂດຍ. ມັນກໍຊິຫຸ້ມກັບໂຕນີ້ເລີຍ ຫຸ້ມກັບໂຕຕີນເພິ່ນພີ່ນ້ອງເອີຍເນາະ. ໂດຍ. ພໍດີງາມພີ່ນ້ອງເອີຍ. ນີ້ກໍມັນໄດ້ຊົງດີຢູ່ເຮືອນນ້ອງປັອບນະ ແບບເບິ່ງກໍງາມພີ່ນ້ອງເອີຍເນາະ. ມັນ ໂດຍ. ມັນສູງໄດ້ທີ່ຫັ້ນນະ. ບັດເຮົາມີເງິນມີຫຍັງ ເຮົາຈະກໍ່ພື້ນ ຈະກໍ່ຫຍັງກະໄດ້ເນາະ ນອນຢູ່ກ້ອງຕາລ່າງກໍໄດ້. ໂດຍ. ພີ່ນ້ອງເອີຍ ໃສ່ອັນ ເຮັດສອງຫ້ອງເລີຍ. ໂດຍ. ຕໍ່ໄປກໍນີ້ ເຮືອນຢູ່ນີ້ ເຮືອນຄົວຢູ່ນີ້. ໂດຍ. ແລກໆ ຄວາມຄິດນ້ອງປັອບເພິ່ນວ່າ ເພິ່ນວ່າຢາກໃສ່ປະຕູອັນໃຫຍ່ຢູ່ນີ້ເດ້ພີ່ນ້ອງເອີຍ. ໂດຍ. ນີ້ປະຕູໃຫຍ່ອັນນັ້ນຢູ່ນີ້ ເປີດອອກມາປຶບແລ້ວຍ່າງລົງມາເຮືອນຄົວເລີຍເພິ່ນ. ໂດຍ. ເຮືອນຄົວເພິ່ນຢາກເຮັດເຮືອນຄົວສູງໆຫັ້ນນະ ສູງໆ ຄືແບບນັ້ນນະ ສູງໆ ຄືເຮືອນຫຼັງນັ້ນ ເພິ່ນຕໍ່ ແບບວ່າບໍ່ຍາກລົງບັນໄດໃຫຍ່ຫັ້ນນະ. ມີແຕ່ເປີດປະຕູຕົວນີ້ແລ້ວກໍລົງມາແບບນີ້ເລີຍ ແມ່ນບໍ່ຄວາມຄິດເຈົ້ານະ? ໂດຍ. ຖືກບໍ່ຂ້ອຍເວົ້າ? ໂດຍ. ປົກກະຕິເນາະ ເຮົາເຮັດ ເຮືອນເຮົາກໍປຶບ ຍ່າງລົງຫັ້ນ ແລ້ວກໍຍ່າງມາ ມັນ ອັນນີ້ມາເຂົ້າຫ້ອງນ້ຳ ຫຼືວ່າຫ້ອງຄົວຢູ່ນີ້. ໂດຍ. ແຕ່ວ່ານ້ອງປັອບເພິ່ນວ່າໃສ່ແບບນັ້ນເລີຍ ປຶບ ປຶບ ແລ້ວກໍເປີດລົງມາເລີຍເນາະ. ມັນສູງໃດ ມັນຕ້ອງປຽບທຽບ ມັນຈົນຈະສ່ຳກັນພຸ້ນແຫຼະ. ຄະແນນເຮັດອີ່ຫຼີຫຼໍ ມັນຕ້ອງປູສ່ຳລະດັບ ປະມານເກືອບສ່ຳກັນ ໃຫ້ມັນແບບຫຼຸດລື່ນກັນຫັ້ນ. ໂດຍ. ຫຼຸດລື່ນກັນບໍ່ຫຼາຍປານໃດ ປະມານສ່ຳນີ້ ປະມານສ່ຳນີ້. ໂດຍ. ເວລາເຮົາເປີດປະຕູແລ້ວກໍຍ່ອງລົງມາ ແລ້ວກໍເຂົ້າເຮືອນຄົວເລີຍ ປະມານສາມຕົ້ນເນາະ. ສົມມຸດວ່າເຮັດອີ່ຫຼີຫັ້ນນະ ສາມຕົ້ນນີ້ນະເນາະ ປັອບ. ໂດຍ. ນີ້ ຍ້າຍມາໄດ້ຢູ່ບໍ່ເຮືອນຫຼັງນັ້ນເນາະ? ບໍ່ໄດ້. ບໍ່ໄດ້ຍ້າຍບໍ່ຕົກລົງ? ໂດຍ ບໍ່ໄດ້ຍ້າຍ. ປະໄວ້ຢູ່ຫັ້ນເລີຍ? ໂດຍ. ກໍດີຄືກັນ ບໍ່ໄດ້ມ້າງ. ໂດຍ. ຖ້ານ້ອງນຸ່ງເຈົ້າບໍ່ຢາກມານອນຢູ່ເຮືອນຫຼັງນີ້ ກໍນອນຢູ່ເຮືອນຫຼັງນັ້ນ. ໂດຍ. ເນາະ ປັອບ. ໂດຍ. ບັດນີ້ດັງຟືນດັງໄຟຢູ່ກ້ອງຕາລ່າງຄືເກົ່າ? ໂດຍ. ຢູ່ຫັ້ນແຫຼະເນາະ. ມາດັງຢູ່ເຮືອນຫຼັງງາມບໍ່ໄດ້ດອກ ມັນ ແມ່ນ ມັນຊິຂີ້ຮ້າຍ. ໂດຍ. ເນາະ. ເປັນແນວໃດ ຄືແບບ ນ້ຳສຽງຄືແບບຄົນແບບເມື່ອຍໆ ແບບວ່າອັນນັ້ນມື້ນີ້? ກະບໍ່ຮູ້ຄືກັນ ກະບໍ່ໄດ້ເມື່ອຍ. ບໍ່ໄດ້ເພຍ ບໍ່ໄດ້ຫຍັງບໍ່? ໂດຍ. ນອນພຽງພໍຢູ່ບໍ່? ໂດຍ. ມື້ນີ້ເຈີໄປຈັກຄົນແລ້ວມື້ນີ້? ກະບໍ່ຮູ້ຄືກັນ ກະຫຼາຍ. ຈັກຄລິບແລ້ວ? ຂ້ອຍບໍ່ຈື່. ອອກຈັກຄລິບແລ້ວ ຈື່ໄດ້ຢູ່ບໍ່? ບໍ່ຈື່. ເອົາ ຂ້ອຍທີສອງນີ້. ໂດຍ. ສອງຄລິບນີ້ ເອົາ. ເບົາຕູນ. ເບົາຕູນຄລິບໜຶ່ງ ເອົາ. ກວ່າແລ້ວ. ຫຶ? ສອງແລ້ວບໍ່? ເບົາຕູນສອງຄລິບບໍ່? ໂດຍ. ແລ້ວລຸງໜວດກະສອງ. ວ່າລຸງໜວດສອງ ຫົກຄລິບ ອ່ະ. ແລ້ວເບົາສຽງ. ເບົາສຽງອີກ. ເບົາຈັນ. ເບົາຈັນອີກ. ໂດຍ. ແປດ. ເບົາບຸນສອງ. ເບົາບຸນສອງ. ໂດຍ. 10 ຄລິບແລ້ວ ມື້ນີ້ 10 ຄລິບ. ໂດຍ. ເມື່ອຍບໍ່? ເມື່ອຍບໍ່? ບໍ່ ບໍ່ເມື່ອຍ. ຮະ? ບໍ່ເມື່ອຍ. ເຂົາວ່າຢ້ານເຈົ້າຮ້ອນ. ບໍ່ ບໍ່ໄດ້ຮ້ອນ. ເຈົ້າຮ້ອນນຳເສື້ອອັນກັນຝົນເຈົ້ານີ້. ເຢັນ ເພາະວ່າບໍ່ໄດ້ແດດ. ເອົ້າ ມັນອ້າວເດ້. ມັນອົບອ້າວເດ້ ອາກາດອົບອ້າວແຮງເດ້. ໂດຍ. ຈັກເມື່ອຍໆແນວໃດ ປັອບເອີຍ ມັນຮ້ອນເດ້. ໂດຍ. ເອົາ ກະພີ່ນ້ອງເອີຍ ດີໃຈນຳປັອບປີ້ເພິ່ນ ພີ່ນ້ອງເອີຍເນາະ ເພິ່ນກະໃກ້ຊິໄດ້ມຸງຫຼັງຄາແລ້ວ ພີ່ນ້ອງເອີຍເນາະ. ອັນນັ້ນໄມ້ພາເຊລາເພິ່ນຕາກຝົນຢູ່ກໍບໍ່ເປັນຫຍັງດອກເນາະ ມັນມີອັນນີ້ຫຸ້ມຢູ່ເນາະ ປັອບເນາະ. ແມ່ນ. ຢູ່ໃນຮ້ານເຈົ້າເພິ່ນກະແບບນີ້ບໍ່? ເພິ່ນເອົາໄວ້ຕາກຝົນແບບນີ້ບໍ່ ປັອບ? ບໍ່. ເພິ່ນມີໂຄງ ມັນມີອັນນີ້ຢູ່ ມຸງຢູ່ເນາະ. ໂດຍ. ອັນນີ້ມັນມີອັນນີ້ ອັນຖົງຄອບແມ່ນຢູ່ ພີ່ນ້ອງເອີຍ ບໍ່ເປັນຫຍັງດອກເນາະ. ໂດຍ. ເຫັນເຮົາຈົ່ງຈັ່ງຊີ້ເດ້ ມັນຊິອ່ອນກວ່າ ເຫັນບໍ່? ນີ້ເດ້ ນ້ຳຊິເຂົ້າ ແລ້ວແບບມັນຊິເປື່ອຍ ເຂົາບອກ. ອັນນີ້ ເພາະວ່າເຈ້ຍເດ້ ເຂົາປະສົມກັບປູນ. ແມ່ນ ເຈ້ຍປະສົມກັບປູນ. ໂດຍ. ຖ້າມັນຖະຫຼອກ ມັນອັນນັ້ນ ມັນກະ ນ້ຳມັນຊຶມເຂົ້າ ມັນກະ ແມ່ນ ໜັກນ້ຳ ມັນກະໂຍດເນາະ. ໂດຍ. ນ້ອງປັອບມັກຄືກັນເນາະ ກັບສີບ້ານໜອງລຽງ ພີ່ນ້ອງເອີຍ. ໂດຍ. ແລກໆເຮົາຄິດວ່ານ້ອງເພິ່ນຊິມັກສີແບບອອກສີເທົາ ສີຄືເຮືອນນ້ອງໃຈດີ ແລ້ວກະສີອັນນ່າ ອີ່ຫຍັງ ມັນຊິມີສີທະເລນຳ. ໂດຍ. ຫຼາຍສີຢູ່ ໄມ້ພາເຊລາ ແຕ່ສີແບບນີ້ກໍດີຄືກັນ ເອົາແນວມາຕັດເອົາ. ໂດຍ. ສີຫຼັງຄາມັນນະ ບັດສີປະຕູຄືກັນ. ໂດຍ. ສີປະຕູອັນນີ້ນີ້ ໄອ້ສີອັນໜ້າຕ່າງນີ້. ໂດຍ. ກໍຕ້ອງເອົາສີແບບສະຫວ່າງ ສະຫວ່າງກວ່າ. ໂດຍ. ສະຫວ່າງກວ່າໄມ້ໂຕນີ້ ກະສີແດງແນວໜຶ່ງກໍໄດ້ ແດງຄືເຮືອນນ້ອງໃຈດີ. ແດງແບບນັ້ນບໍ່? ໂດຍ. ແຕ່ເຮືອນນ້ອງລຽງພັດເປັນສີຊານົມ. ໂດຍ. ເນາະ ສີຊານົມແລ້ວມັນຊິອອກແບບນັ້ນ ອອກແບບເຮືອນຫຼັງນັ້ນເນາະ. ໂດຍ. ຫຼືວ່າສີດຫັ້ນກໍໄດ້ ຂ້ອຍບໍ່ຮູ້ຄືກັນ ຈັກສີດແບບໃດຊິເໝາະ. ບໍ່ຍາກດອກ ດຽວເພິ່ນຊື້ມາໃຫ້ເອງດອກ. ໂດຍ ເນາະ ວ່າຊິເປັນສີແບບໃດ. ໂດຍ ຄັນວ່າມັນງາມ ເພິ່ນກໍຊິເລືອກເອົາສີນັ້ນແຫຼະມາໃສ່ໃຫ້ມັນຕັດກັນກັບສີອັນນີ້ ສີກັບໄມ້ຜ້າສະຫຼາຕົວນີ້ເນາະ ປ້ອມເນາະ. ໂດຍ ຄົນເລີ່ມທະຍອຍມາອີກແລ້ວພີ່ນ້ອງເນາະ ແບບ ແມ່ນ ຍິບຍັບຍິບຍັບມາອີກແລ້ວ. ໂດຍ ໄຄແດ່ດອກ ມັນຕົກແລ້ວມັນກໍຍັງຢຸດຫັ້ນນະເນາະ. ໂດຍ ຄືແຕ່ກີ້ແຕ່ກ່ອນນະ ປາໂທ້ ພີ່ນ້ອງເອີຍເນາະ ເພິ່ນຄືສົມມຸດວ່າຄືຕອນນັ້ນນະ ເຮືອນນ້ອງປັອບເພິ່ນແລ້ວແຕ່ດົນແລ້ວ ຄະແນນວ່າເພິ່ນໄດ້ມາເຮັດເນາະ ປັອບ. ແມ່ນ ປະມານເປັນອາທິດພີ່ນ້ອງ ຝົນຕົກໃສ. ແມ່ນ ຄືບໍ່ເຫັນເອົາລົງນ້ຳນະ. ໂອ້ ມັນຊິອັນນ່າ ໂຍດໃສ່ແຫຼະ. ບໍ່ຮູ້ວ່າຈັກໂມງເນາະ ເຂົາເຈົ້າຊິມາສົ່ງອັນນ່າ ລູຊິງເນາະ. ໂດຍ ບ່າວບຸນເພິ່ນແຊັດມາຢູ່ກີ້ນີ້ ຖາມ ມື້ອື່ນບໍ່ແມ່ນບໍ່? ຈັກແຫຼະ ມື້ນີ້ໄດ້ບໍ່? ລາວສັ່ງແລ້ວເດ້. ໂດຍ ລາວສັ່ງແລ້ວ ລາວວ່າບໍ່ຮູ້ເຂົາເຈົ້າຊິມາຕອນໃດ ກໍຖ້າເບິ່ງນີ້ແຫຼະ. ໂດຍ ຄັນວ່າມື້ນີ້ ຄັນວ່າມາມື້ນີ້ກໍ ມື້ອື່ນກໍບໍ່ແລຈັ່ງໃດໂມງ ເພາະວ່າມື້ນີ້ເຂົາເຈົ້າເວົ້າວ່າຂຶ້ນຫຼັງຄາມັນຍາກວ່າ ໃສ່ໄມ້ພາສາລາມັນຢາກລື່ນໆວ່າ ເພິ່ນຊິ ໂດຍ ມີແຕ່ຊິປິດແຖວນີ້ກ່ອນວ່າ ໃສ່ເຊັນໃສ່ຫຍັງກ່ອນ. ໂດຍ ເມື່ອວານນີ້ເພິ່ນອັນນັ້ນພີ່ນ້ອງເນາະ ເມື່ອວານນີ້ເພິ່ນເຮັດອີ່ຫຍັງແດ່ ເຮັດແຖວນີ້ບໍ່? ແມ່ນເນາະ ເພິ່ນເຮັດຫຼັງຄາ ເຮັດຫຼັງຄາ ແລ້ວກໍໃສ່ໄມ້ອັນນີ້ ໝ່ອງໃສ່ໄມ້ລະແນງນີ້ເນາະ. ແມ່ນລະ ປ້ອມເນາະ. ໂດຍ ເພາະວ່າບໍ່ໄດ້ເຂົ້າມາເລີຍເດ້ ກໍເລີຍບໍ່ໄດ້ຮູ້ເລີຍພີ່ນ້ອງເອີຍເນາະ. ໂດຍ ເຂົາໃສ່ແຕ່ໄມ້ໂຕເທິງສຸດຫັ້ນເຂົາຍັງ ໃສ່ຄານມັນເນາະ. ໂດຍ ຄານໂຕນີ້ ແລ້ວກໍໃສ່ຄືພີ່ນ້ອງເອີຍເນາະ. ໂດຍ ໃສ່ຄືເນາະ. ໂດຍ ຄືໂຕເທິງເນາະ. ໂດຍ ໄມ້ກໍມີຫຼາຍໄມ້ໃດ ເຮັດຫຼັງຄາ ອັນເຮັດເຮືອນນີ້ກໍໄດ້ເນາະ. ແມ່ນ ມີໄມ້ຄາງ ໄມ້ຕົງ ໄມ້ຂ່າວ ໄມ້ອີ່ຫຍັງ ໄມ້ເຊັນນີ້ ເຊັນນີ້ຄືໃສ່ໝ່ອງລູກ ໃສ່ໄອ້ວົງກົບພີ່ນ້ອງ ໄມ້ເຊັນເນາະ. ຮ້ອງໃຫ້ມັນຖືກ ມັນມີຫຼາຍຢ່າງໃດ ເນາະ ປັອບປີ້. ໂດຍ ໂອ້ ທາງຂຶ້ນ ເບິ່ງທາງຂຶ້ນກ່ອນພີ່ນ້ອງເອີຍເນາະ. ທາງຂຶ້ນ ຂຶ້ນມຸມນີ້ເນາະ. ໂດຍ ແຕ່ນ້ອງປັອບພີ່ນ້ອງເນາະ ຂຶ້ນມຸມນີ້ເລີຍ. ເອົາ ປູແປ້ນຊິປູມາແນວນີ້ເນາະ ເຮືອນນ້ອງເພິ່ນພີ່ນ້ອງເອີຍ ເພາະວ່າບໍ່ໄດ້ເຮັດຄາງມາແບບນີ້ເດ້ພີ່ນ້ອງເອີຍ. ເຮືອນຊຸມນ້ອງລ້ຽງເພິ່ນເຮັດມາແບບນີ້ ເຮັດໄມ້ຄາງມາແບບນີ້ ແບບນີ້ເນາະ. ໂດຍ ທາງຊ່າງອັນແຫຼະ ກະແຫຼະສອງແຫຼະຫັ້ນນະພີ່ນ້ອງ. ທາງຊ່າງແຫຼະນີ້ເພິ່ນຊິເຮັດມາແບບນີ້ເນາະ. ແມ່ນ ເອົາ ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ ກັບມາອັບເດດເຮືອນນ້ອງປັອບປີ້ເພິ່ນ ໃຫ້ FC ເບິ່ງນຳກັນເນາະ. ໂດຍ ຄິດວ່າມາແລ້ວ ເພິ່ນຊິໃສ່ໄມ້ພາສາລາພີ່ນ້ອງເນາະ ແຕ່ກໍໃສ່ບໍ່ໄດ້ເພິ່ນວ່າເນາະ ມັນລື່ນເພິ່ນວ່າ ພີ່ນ້ອງກໍເລີຍວ່າຢຸດກ່ອນ ມື້ນີ້ເຮັດຢ່າງອື່ນກ່ອນເນາະ ຟັງເບິ່ງມື້ອື່ນເພິ່ນວ່າເນາະ. ຄັນວ່າຝົນຕົກອີກມື້ອື່ນກໍ ຫຼັງຄານີ້ກໍຢ້ານບໍ່ຊົງຊິໄດ້ເຮັດຢູ່ພີ່ນ້ອງເອີຍເນາະ. ໂດຍ ກົບໄມ້ກໍກົບບໍ່ໄດ້ ລາວວ່າຝົນຕົກ ລາວວ່າເນາະ. ແມ່ນ ນີ້ລາວເຮັດອັນນີ້ແມ່ນແຫຼະພີ່ນ້ອງເອີຍ. ໂດຍ ລາວຊິກົບອັນນີ້ເນາະ ແມ່ນບໍ່ ລາວຊິກົບໄມ້ມື້ນີ້ປັອບ? ແມ່ນ ນີ້ເດ້ເນາະ. ອັນນັ້ນປູກ່ອນບໍ່ພໍ່ ຫຼືວ່າກົບໄມ້ກ່ອນບໍ່? ກົບກ່ອນ ແທກແຂນມັນໃຫ້ມັນແຈບເດ້. ກົບ ແຄບແລ້ວຈະປູ ປູແລ້ວຈະກົບ. ແຄບກ່ອນບໍ່? ໂດຍ ວ່າແລ້ວເພິ່ນຕ້ອງ ນ້ອງປັອບວ່າເພິ່ນຊິເອົາຂຶ້ນໄປປູກ່ອນ ບໍ່ແມ່ນຕິວ່າ. ຂ້ອຍບໍ່ເຂົ້າໃຈຈ້ະ. ຕ້ອງກົບກ່ອນ. ໂດຍ ກົບໃຫ້ມັນລະອຽດກ່ອນ ແລ້ວຈັ່ງຂຶ້ນໄປປູເດີ. ອໍ ໂດຍ. ເນາະ. ໂດຍ. ໂອເຄຊະ ຢູ່ດີມີແຮງພີ່ນ້ອງ ຝົນຟ້າມາອີກແລ້ວເນາະ. ໂດຍ ກໍຢູ່ດີມີແຮງຄືກັນເດີ ແລ້ວກໍຂໍຂອບບຸນຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີທີ່ມາຮັບຊົມຄລິບນີ້ເດີ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍອວຍພອນເດີ. ໂອເຄ ໃຫ້ນ້ອງປັອບປີ້ເພິ່ນໄປພັກຜ່ອນກ່ອນພີ່ນ້ອງເອີຍເນາະ. ເອົາ ພໍ້ກັນໃໝ່ຊະເນາະ ປ້ອມເນາະ ຍາມແລງໆເດີ ບັດນີ້ພີ່ນ້ອງເອີຍເນາະ. ຖ້າເບິ່ງວ່າເພິ່ນມາສົ່ງໄມ້ ເອີຍ ບໍ່ແມ່ນ ຢາກເວົ້າໄມ້ຕະຫຼອດເລີຍ ໄມ້ພາສາລາກໍມາແລ້ວ ບາດດູຊິງ ບາດນີ້ພີ່ນ້ອງເອີຍເນາະ. ຍັງບໍ່ມາພີ່ນ້ອງ ຕອນນີ້ເນາະ ປະມານພຸ້ນແຫຼະ ຄິດວ່າບ່າຍ 3 ໂມງພຸ້ນຈັກເນາະ 3-4 ໂມງພຸ້ນຈັກເນາະ ປ້ອມເນາະ. ໂອເຄ ຢູ່ດີມີແຮງພີ່ນ້ອງ ພໍ້ກັນໃໝ່ເດີ ມາຫານ້ອງປັອບເພິ່ນເນາະ ປະມານນີ້ ເຮືອນເພິ່ນກໍໄດ້ພີ່ນ້ອງ. ເອົາ ສະບາຍດີ ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເດີເນາະ.